ບາຍດີພີ່ນ້ອງໝົດສູ່ຜູ້ສູ່ຄົນນະ ຈົນມັນໄຂ້ພີ່ນ້ອງເອີຍ ຈົນໄຂ້ລຶ້ງໆເລີຍ. ຊື້ໝີ່ມາກິນ ມາລ່າທາງ ມາລ່າທາງ ມາລ່າແທງ. ເລາະດຸ ໂອ້ຍ ເກືອບຂວ້ຳໃສ່ເຈົ້າຂອງ ເພື່ອຊິແລ້ວຫັ້ນແລ້ວນີ້ພີ່ນ້ອງເອີຍ. ມັນກະແຫ້ງແລ້ວລະ ແຫ້ງແບບບໍ່ມີນ້ຳຫັ້ນນະ. ຜັກກັບເຮົາກະໝົດແລ້ວພີ່ນ້ອງເອີຍ. ຍຸງ ລູກເຕົ້າກໍນອນໝົດແລ້ວ. ອອໂຕ້ກໍຫາກັນນອນພີ່ນ້ອງເອີຍ ເພາະວ່າເພິ່ນນອນຫຼັບແລງເດ້ ອອໂຕ້ກໍໄດ້. ຫາກັນຫຼັບ ພໍດີທ່ຽງຄືນ ອອໂຕ້ຫຼັບພີ່ນ້ອງເອີຍ. ນ້ອງບອນນະຫຼັບແຕ່ເວັນ ນອນແຕ່ເວັນ ນ້ອງບອນ. ມື້ນີ້ກໍມີດຣາມົງດຣາມ້າເນາະພີ່ນ້ອງເນາະ ດຣາມ້າເລື່ອງນ້ຳມົນ ເລື່ອງເອື້ອຍຂ້ອຍ ກ່ຽວກັບສະຖານທີ່ທີ່ການບ່ອນຂາຍເຄື່ອງ ແຕ່ກີ້ລະມົນຂາຍຢູ່ຫັ້ນເນາະ ແລ້ວມົນລະມາຂາຍຢູ່ນີ້ ຢູ່ຫວ່າງກາງ ຂະນ້ອຍກໍຢູ່ເບື້ອງສົນນັ້ນ. ຂ້ອຍນະບໍ່ໄດ້ເປັນຄົນທີ່ບໍ່ໄດ້ຍາກນະພີ່ນ້ອງເນາະ ຢູ່ໃສກໍໄດ້ ຍ້າຍໄປຢູ່ໃສຂ້ອຍກໍໄປ ຂ້ອຍນະບໍ່ໄດ້ຍາກເດີພີ່ນ້ອງເດີ ເພາະວ່າເຮົາເວົ້າເຂົ້າກັນແລ້ວ ສາມຄົນເຮົາເນາະພີ່ນ້ອງເນາະ. ເພາະວ່າເຫດຜົນທີ່ຍ້າຍໄປຫັ້ນ ໜຶ່ງ ຂ້ອຍຢູ່ເທິງແລ້ວເວລາຄວັດຂີ້ຖອກຂີ້ເຖົ້າມັນປິວໄປໃສ່ເຄື່ອງຄ້າເຄື່ອງຂາຍຂອງອາມົນ ຂອງແມ່ເຖົ້ານ້ອຍເນາະ ເຫດຜົນທີ່ຍ້າຍເດີພີ່ນ້ອງເດີ. ກໍຍ້າຍໄປ ຍ້າຍໄປກໍເພື່ອຄວາມສະດວກສະບາຍເນາະ ສະບາຍໃຈທັງສາມຄົນເຮົານີ້ແຫຼະພີ່ນ້ອງເອີຍ ຄ້າຂາຍເຮົາຈຶ່ງໄດ້ໄປນຳກັນໄດ້ເນາະພີ່ນ້ອງເນາະ. ດຽວດຣາມົງດຣາມ້າລະພີ່ນ້ອງເອີຍ. ຢູ່ຫັ້ນມັນກໍເໝາະຢູ່ ກັບບ່ອນນັ້ນນະ ໜຶ່ງມານະ ວົນອອກສວຍ ອອກຊ້າພີ່ນ້ອງເອີຍ ເພື່ອເຮົາຊິໄດ້ອອກໄປຂາຍ ມັນກະຮົ່ມແລ້ວ ຢູ່ໃນຫັ້ນນະ ບາດເອື້ອຍມົນເພິ່ນພັດອອກຕາເວັນບາດນີ້ ຕັ້ງແຕ່ 10 ໂມງ 11 ໂມງວ່າຊີ້ ກັບສາວນ້ອຍ. ເດືອດດາມົງດາມາ ພີ່ນ້ອງເອີຍ. ຢູ່ໃສກໍຄືເກົ່າ ຢູ່ໃສກໍຄືກັນນັ້ນແຫຼະ ຍ້າຍໄປຢູ່ຫັ້ນກໍຢູ່ ເພື່ອເຮົາອອກໄປຂາຍມັນກໍຮົ່ມ ມັນກໍເງົາແລ້ວຢູ່ຫັ້ນນະ. ເພາະວ່າມັນເຖົ້າ ມັນເປັນຂີ້ຖອກຂີ້ເຖົ້າ ປິວໃສ່ຂອງໝູ່. ຄັນສົມມຸດວ່າເປັນອົ້ນເນາະ ພີ່ນ້ອງເນາະ ເອື້ອຍມົນລາວເຮັດ ສົມມຸດວ່າມັນເຖົ້າປິວໃສ່ເຄື່ອງຄ້າເຄື່ອງຂາຍເຈົ້າຂອງນະ ເຮົາກໍຊິບອກກັນວ່າ ເຮົາກໍຊິລົມກັນວ່າ ມັນເປັນແນວນີ້ແນວນີ້ນີ້ ໂຕຍ້າຍໄປຢູ່ຫວ່າງຫັ້ນຫວ່າງນີ້ເດີ ເຮົາກໍໄປ ພີ່ນ້ອງເອີຍ. ເພາະວ່າເຮົາເວົ້າກັນໄດ້ນະ ມັນບໍ່ມີອີ່ຫຍັງທີ່ແບບເວົ້າກັນບໍ່ໄດ້ ມັນບອກກັນໄດ້ ເວົ້າກັນໄດ້ ເພາະວ່າຕາມຄວາມເປັນຈິງມັນກໍເປັນແບບນັ້ນ. ເຮົາກໍຍ້າຍ ຊິເປັນຫຍັງພີ່ນ້ອງເອີຍ ບໍ່ເປັນຫຍັງດອກ. ອອກມາຂາຍນຳກັນກໍມີຫຍັງກໍເວົ້າກັນລົມກັນ ມັນກໍບໍ່ອຸກບໍ່ອັ່ງປານໃດ ສະບາຍໃຈ. ເອື້ອຍມົນ FC ລາວກໍອຸດໜູນເຮົາ ເຈົ້າດຶງຂ້ອຍ ຂ້ອຍດຶງເຈົ້າເນາະ ພີ່ນ້ອງເນາະ ຊ່ວຍໆກັນ. ສຽງກົນດັງມອດໆ ພີ່ນ້ອງ. ເອື້ອຍມົນກໍຢູ່ຫັ້ນແລ້ວ ຢູ່ບ່ອນເກົ່າຫັ້ນແຫຼະ ພີ່ນ້ອງເອີຍ ອົ້ນບໍ່ຍ້າຍດອກ. ຍ້າຍມາມັນກໍປິວໃສ່ຂອງແມ່ເຖົ້ານ້ອຍ ຍັງຄືເກົ່າ ພີ່ນ້ອງເອີຍ ຂອງຄ້າຂອງຂາຍນະ. ມື້ນີ້ເອື້ອຍມົນຍ້າຍມາຢູ່ຊົນ ສາວນ້ອຍຊິໄປຢູ່ກາງບັດນີ້. ສົມມຸດວ່າຍ້າຍ ມັນກໍຊິປິວມາໃສ່ຂອງສາວນ້ອຍນະ. ຢູ່ຫັ້ນແລ້ວພີ່ນ້ອງເອີຍ ຂ້ອຍບໍ່ຍ້າຍດອກ ຂ້ອຍຊິຢູ່ຫັ້ນແລ້ວ. ຢ່າດຣາມາພີ່ນ້ອງເດີ. ຝົນກໍຊິລາພີ່ນ້ອງເອີຍ ໄປຫາອາບນ້ຳອາບໃນນອນເດີພີ່ນ້ອງເດີ ພັກຜ່ອນພີ່ນ້ອງເອີຍ. ຂອບມຸກຂອບໃຈ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຮັບຟັງ ພີ່ນ້ອງ ລາໄປກ່ອນ ສະບາຍດີພີ່ນ້ອງ ບາຍບາຍ.